ໂດຍ ໂດຍ. ໃຫ້ອັນນັ້ນອີກ ແມ່ ແມ່ເຖົ້າບໍ່? ແມ່ເຖົ້າພໍ່ເຖົ້າເມືອບ້ານໃສ່ນ້ຳມັນລົດ ຜູ້ລະ 50 ພັນ. ໃຜຊິມາສົ່ງແມ່ເຖົ້າ? ລາວມາຮັບເອງ. ເອົາ ລາວມາຮັບບໍ່? ໂດຍ. ລາວມາຮັບແຕ່ເຊົ້າພຸ້ນ? ໂດຍ. ມາຮັບແລ້ວກໍເມືອເລີຍ. ໂດຍ. ເນາະ ແຕ່ວ່ານ້ອງສາວນີ້ຍັງບໍ່ໄດ້ໃຫ້ເມືອງ່າຍບໍ່? ໂດຍ. ອໍ ນ້ອງສາວກໍຢາກເມືອລາວວ່າ. ບໍ່ໄຫວແລ້ວລາວ. ໂດຍ. ຢາກເມືອຫຼິ້ນຢູ່ພຸ້ນເນາະ. ໂດຍ. ຢູ່ພຸ້ນບໍ່ມີໄຟເດ້. ໂດຍ. ບອກລາວແລ້ວ ບໍ່ມີໄຟເດ້. ເອົາ ກັບມາລອບນີ້ກໍຖືວ່າເມຍຍັງບໍ່ທັນມາຢູ່ເນາະ ສົງໄສຊິໄດ້ນອນຜູ້ດຽວຈັກດອກ ຄືນທີສອງນີ້ພີ່ນ້ອງເອີຍ ທາງເຈືອງເຮົານີ້. ຍາມຄ່ຳຄືນທີສອງນອນຜູ້ດຽວນີ້ ຫ້ວຍເຈົ້າ ບໍ່ອຸ່ນປານໃດເດ້ເນາະ. ໂດຍ. ຜ້າຫົ່ມໜາຢູ່ດອກພີ່ນ້ອງເອີຍເນາະ ອຸ່ນຄືເກົ່າ ເຮືອນງາມ ແໜ້ນໜາແຫຼະເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ມື້ກີ້ນີ້ກະໄປເບິ່ງສວນຜັກທາງສາວອອນພີ່ນ້ອງເອີຍເນາະ ຮ້ອງໄຫ້ ລາວກະຄິດຮອດຜົວ ຄິດມາແລ້ວກະນ້ຳຕາໄຫຼລາວວ່າ ຜົວເຈັບຜົວປ່ວຍລາວວ່າເນາະ. ເອົາ ຈັ່ງໃດກະເບິ່ງນຳກັນ ລາວວ່າຢາກເມືອຢ້ຽມຢາມມື້ອື່ນ ບ່າວບຸນກະວ່າຊິເມືອມື້ອື່ນຫັ້ນນະ ເມືອນຳໄດ້ຢູ່ພີ່ນ້ອງເອີຍເນາະ ແຕ່ວ່າມື້ອື່ນເປັນວັນທິດເນາະ ວັນຈັນນີ້ບໍ່ຢາກໄດ້ເລີຍເນາະ ຢ້ຽມເນາະ ຄືວ່າບໍ່ເຄີຍນະເນາະ ວັນຈັນ ວັນຈັນນີ້ວ່າບໍ່ຢາກ ວັນຈັນນີ້ວ່າບໍ່ຢາກມີນະຢ້ຽມພີ່ນ້ອງເນາະ ຕາມທີ່ວ່າເພິ່ນໄປຢ້ຽມ. ຕ້ອງໄປໃຫ້ຕົງເວລາແຫຼະ ມື້ແລ້ວຕ້ອງເຊັກຂໍ້ມູນດີໆ. ແມ່ນ ຕ້ອງເຊັກກ່ອນເດ້. ເອົາ ຈັ່ງໃດກະໃຫ້ເພິ່ນປຶກສາຖາມທາງບ່າວຈັນພຸ້ນແຫຼະ ບ່າວບຸນກະໄດ້ເນາະ ບໍ່ເຄີຍໄປ. ໄປຊະພີ່ນ້ອງ ຈັ່ງໃດກະເບິ່ງທາງອ້າຍເຈືອງກ່ອນ ເຮັດຫຍັງກຸກກົ້ວຢູ່ກີ້ນີ້. ຈັ່ງໃດ ໂອ້ ຊິເຮັດຫຍັງບຸນະ? ເອີ ຊິຕົ້ມບໍ່? ໂດຍ. ໂອ້ ຊິຕົ້ມໜໍ່ໄມ້ເນາະ. ໂດຍ ໜໍ່ໄມ້ບ່າວຊຽງຊື້ໃຫ້. ອໍ ເອົາ ເອົາ ໜໍ່ໄມ້ ໜໍ່ມັນ. ໂອ້ ຂຸດແລ້ວບໍ່ນີ້ນະ? ຂຸດແລ້ວເນາະ. ຂຸດແລ້ວ. ໂອ້ ໄວເຕີບເຮີ້ຍ. ຂຸດຕັ້ງແຕ່ຕອນໃດນີ້ ຕອນຈັກໂມງ? ແຕ່ຕອນແຕ່ທ່ຽງໆ. ບໍ່ທ່ຽງປານໃດກະແລງໆແດ່. ພໍດີຂຸດນີ້ເນາະ. ໂດຍ. ເອີ ພີ່ນ້ອງເອີຍ ພໍດີແລ້ວນີ້ ກະບໍ່ຂຸດເລິກປານໃດກະໄດ້ຕິເນາະ. ໂດຍ. ຂຸດລົງອີກຈັກໜ່ອຍ. ຈັກທໍ່? ຈັກແຫຼະ. ສະບາຍດີເດີທາງເຈືອງເນາະ. ສະບາຍດີ. ເມຍຍັງບໍ່ທັນມາບໍ່? ເມຍລາວວ່ານອນຢູ່ເຮືອນນັ້ນ ເຮືອນເອື້ອຍເລີຍ. ເອົ້າ ນອນຜູ້ດຽວຕິມື້ນີ້? ໂດຍ. ຕາຍ ຂຶ້ນເຮືອນຄືນທີສອງ ນອນເຮືອນຜູ້ດຽວຊ້ຳບາດນີ້. ອ້າວ ເນາະ. ໂດຍ. ສະແດງວ່າໜຶ້ງເຂົ້າໜຶ້ງນ້ຳກິນຜູ້ດຽວມື້ນີ້ເນາະ. ໂດຍ. ໂອ້ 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 ເອົາໄປຕົ້ມໜໍ່ໄມ້ຊັ້ນເນາະ. ໂດຍ. ອັນນີ້ເຊົາກ່ອນບໍ່ມື້ນີ້? ໂດຍ ເຊົາກ່ອນ. ເຊົາກ່ອນເນາະ ມື້ອື່ນຈັ່ງລຸຍຕໍ່. ໂດຍ. ມື້ນີ້ຕົ້ມໜໍ່ໄມ້ໜໍ່ມັນກ່ອນພີ່ນ້ອງເອີຍ. ເມຍລາວບໍ່ຢູ່ເນາະ ເຮັດກິນເອງແລ້ວມື້ນີ້. ຕົ້ມເອົາບໍ່ ຫຼືວ່າໜຶ້ງເອົາ? ຕົ້ມ. ຕົ້ມເອົາ. ໂດຍ ຄັນເມຍຢູ່ ໂອ້ ລາວແກງຄັກແລ້ວ. ເອົາ ຄັນເມຍຢູ່ນີ້ແກງ. ໂດຍ. ແກງບໍ່ເປັນບໍ່ເຈົ້າ? ເອົາ ບໍ່ເປັນ. ເອີ ໄດ້ຢູ່ ຄັນມີຍານາງ. ເອົາແກງແລ້ວຕອນໜຶ່ງມັນເຄັມອີ່ຫຼີ ແກງໜໍ່ໄມ້. ບໍ່ແຊບຕິ? ໃສ່ເກືອຫຼາຍ. ເອີ ເນາະ ເກືອຫຼາຍມັນເຄັມເດ້ພີ່ນ້ອງເອີຍ. ເຄັມແຮງ. ນີ້ຕົ້ມໜໍ່ໄມ້ກ່ອນ. ໂອ້ ໂດຍ ພໍດີອ່ອນແຊບຊ້ຳນີ້. ໂດຍ. ຫຍ້ຳແຕກເຕະໆເດ້ນີ້ພີ່ນ້ອງເອີຍ. ແໜງມັນຊ້ຳ ຫາຍາກເລີຍໄດ໋ຊຸມື້ນີ້ນະ. ໂດຍ. ເອົາ ໄປຊື້ເມືອແກງບໍ່ມື້ອື່ນນີ້ພີ່ນ້ອງເອີຍ. ພາຍໃນສະດວກສະບາຍແລ້ວໂຕນີ້ ນ້ຳເປີດຈົວເອົາໂລດເນາະ. ເຂົ້າໜຶ້ງແລ້ວບໍ່ຊະ? ກິນເຂົ້າ ອັນນັ້ນ ເຂົ້າທີ່ເຫຼືອມື້ວານນີ້. ອຸ່ນເອົາບໍ່? ໂດຍ. ບໍ່ໄດ້ອຸ່ນບໍ່? ໂດຍ. ອໍ ຕ້ອງອຸ່ນກ່ອນແຫຼະເນາະ. ຖືວ່າເຫຼືອຈັກຖົງມື້ວານນີ້? ເຫຼືອປະມານໄດ້ລະ 20 ຖົງ. ແລ້ວບັດນີ້ແບ່ງອັນນັ້ນບໍ່ ຫຼືວ່າຕາກແຫ້ງໄວ້? ແບ່ງໃຫ້ພໍ່ໃຫ້ແມ່ແດ່ ໃຫ້ພີ່ນ້ອງແດ່. ແບ່ງເພິ່ນກິນນຳກັນເນາະ. ນັ້ນແຫຼະ ໃກ້ຕົ້ນໝາກມ່ວງ ຊິບວມນ້ຳຕາຍວັນນີ້ແຫຼະ. ໂດຍ ມັນໄດ້ກິນນ້ຳແລ້ວມັນຈົນອອກໃບໄວແລ້ວເນາະ. ໂດຍ. ຖືວ່າກຳລັງອອກໃບໃໝ່. ມືດໄວແທ້ພີ່ນ້ອງເອີຍເນາະ. ຕາເວັນນີ້ຄືມັນຕົກໄວຍາມນີ້. ໄຟກໍຍັງບໍ່ທັນຮຸ່ງຊ້ຳ ຍັງມືດຢູ່. ໂດຍ. ເນາະ. ໂຕະເຕັນຍັງບໍ່ມາເອົາຢູ່ເນາະ. ໂດຍ ຍັງ. ໂອ້ ເພິ່ນລືມໄປຈັກ. ຮະ ສົງໄສເພິ່ນລືມມື້ນີ້. ບໍ່ໄດ້ມາຫາເຈົ້າຕິ? ເນາະ. ບໍ່ແມ່ນ. ຕອກໄຟຕົວນີ້ກໍຍັງບໍ່ຕິດພີ່ນ້ອງເອີຍ. ລັອກໄວ້ບໍ່ຕອນຄືນນີ້ນະ? ເຮືອນ ໂດຍ ເຮືອນນີ້ນະ? ໂດຍ ລັອກໄວ້. ອໍ ພວກຈັກເຈົ້າໄວ້ນີ້ບໍ່? ໂດຍ. ຕ້ອງເອົາໄວ້ນີ້ກ່ອນ ລັອກໄວ້ກ່ອນເດ້ເນາະ. ໂດຍ. ບໍ່ໄດ້ໄດ້ຂີ້ຂະໂມຍໄດ້ ມົວແຕ່ນອນລືມຕື່ນເນາະ ເນາະ. ໂດຍ. ເຫັນບໍ່ ເຈົ້ານອນລືມຕື່ນ ອັນ ມື້ເຊົ້ານີ້ເມຍປຸກນະເນາະ. ໂດຍ. ໂອ້ ນັ່ງໃກ້ໝໍ້ໄຟກ່ອນພີ່ນ້ອງເອີຍ ເຢັນນະເນາະ. ນັ່ງຕັ້ງກ່ອນ. ໂອ້ຍ ໜາວໆ ມາ ນັ່ງເຝົ້າໝໍ້ຕົ້ມໜໍ່ໄມ້ກ່ອນ. ໂດຍ. ຈັ່ງໃດຊະເນາະ ຢູ່ຜູ້ດຽວຊ້ຳມື້ນີ້ ເມຍລາວບໍ່ຢູ່. ໂອ້ຍ ເມຍໄປກະ ຂໍເງິນແດ່ລາວວ່າ. 200,000 ລາວວ່າ. ລາວໄປຊື້ຫຍັງນະ? ໄປຊື້ເກີບ. ຊື້ເກີບ. ໂດຍ. ເຮົາກໍໃຫ້ ວ່າ ໂດຍ. ໄດ້ຈັກລ້ານວານນີ້ ໄອ້ເງິນອັນເພິ່ນວ່າອັນນັ້ນນະ? ລ້ານ. ສະເພາະອັນເພິ່ນໃສ່ຈານຫັ້ນນະ. ເພາະໃສ່ຈານນະ. ປະມານ 1,300,000. 1,300,000 ເນາະ. ໂດຍ. ອໍ 1,300,000 ເທົ່ານັ້ນແຫຼະ. ກໍໝົດແຈກຈ່າຍ ຍັງຢູ່ ຍັງປະມານ 1,000,000. ແຈກຈ່າຍໄປສົ່ງນັ້ນສົ່ງນີ້. ໂດຍ ໂດຍ. ໃຫ້ອັນນັ້ນອີກ ແມ່ ແມ່ເຖົ້າບໍ່? ແມ່ເຖົ້າພໍ່ເຖົ້າເມືອບ້ານໃສ່ນ້ຳມັນລົດ ຜູ້ລະ 50,000. ໃຜຊິເມືອສົ່ງແມ່ເຖົ້າ? ລາວມາຮັບເອງ. ເອົາ ລາວມາຮັບບໍ່? ໂດຍ. ລາວມາຮັບແຕ່ເຊົ້າພຸ້ນ? ໂດຍ. ມາຮັບແລ້ວກໍເມືອເລີຍ. ໂດຍ. ເນາະ. ແຕ່ວ່ານ້ອງສາວນີ້ຍັງບໍ່ໄດ້ໃຫ້ເມືອງ່າຍບໍ່? ໂດຍ. ອໍ ນ້ອງສາວກໍຢາກເມືອລາວວ່າ. ບໍ່ໄຫວແລ້ວລາວ. ໂດຍ. ຢາກເມືອຫຼິ້ນຢູ່ພຸ້ນເດ້ເນາະ. ໂດຍ. ຢູ່ພຸ້ນບໍ່ມີໄຟເດ້. ໂດຍ. ບອກລາວແລ້ວ ບໍ່ມີໄຟເດ້ເຈົ້າ. ໂດຍ. ເນາະ ມືດໄດ້ ຕົກມາຕອນຄືນນີ້ພີ່ນ້ອງເອີຍ. ໂດຍ. ເນາະ. ນ້ອງສາວກໍຢາກເມືອລາວວ່າ ຕອນນັ້ນບ່າວລາວມອບເງິນໃຫ້ 1,000,000 ນັ້ນ ລາວວ່າຢາກໄດ້ໂທລະສັບລາວວ່າ. ຂ້ອຍວ່າ ໂດຍ ຢາກໄດ້ໂທລະສັບກໍໄດ້ ຂ້ອຍວ່າ ຕ້ອງເອົາ 1,000,000 ກ່ອນ ຂ້ອຍວ່າ. ດຽວເຮັດໝົດແລ້ວວຽກນີ້ຊິຊື້ໃຫ້ ຊິເຕີມໃຫ້ 1,000,000 ຂ້ອຍ. ລາວນະມີເງິນຢູ່ 1,000,000 ບໍ່? ໂດຍ ບ່າວລາວມອບມື້ນັ້ນເດ້. ໂອ້ ບ່າວລາວໃຫ້ມື້ນັ້ນ 1,000,000. ແລ້ວນີ້ລາວຢາກໄດ້ໂທລະສັບ. ໂດຍ. ທຳມະຊາດແຫຼະເດັກນ້ອຍເນາະ ເຫັນໝູ່ຫຼິ້ນ ຕ້ອງຢາກຫຼິ້ນ. ຂ້ອຍວ່າຢາກໄດ້ໂທລະສັບລຸ້ນຫຍັງ ຂ້ອຍວ່າ ລາວວ່າລຸ້ນ 1,900,000 ລາວວ່າ. ໂທລະສັບລຸ້ນ 1,900,000. ຂ້ອຍວ່າ ໂດຍ ບໍ່ເປັນຫຍັງ ເຈົ້າຕ້ອງເອົາໃຈໃສ່ເອົາ 1,000,000 ກ່ອນ ຂ້ອຍວ່າ. ສະເພາະ 1,000,000 ປີອ້າຍກໍຍັງມີຢູ່ ຂ້ອຍວ່າ. ມີຢູ່ ຊິຊ່ອຍໃຫ້ຢູ່. ໃຫ້ເອົາ 1,000,000 ໃຫ້ກ່ອນ. ໂດຍ. ມັນຊິຫຼິ້ນໄດ້ຢູ່ບໍ່ໄປພຸ້ນ ຄືບໍ່ມີສັນຍານ? ມັນມີແຕ່ໂຫຼດອັນນັ້ນ ໂຫຼດຕິກຕັອກ ໂຫຼດຫຍັງ ແລ້ວກໍເບິ່ງເອົາ. ແນວນັ້ນແຫຼະ. ໂຫຼດອອກ ໂຫຼດໄວ້. ໂດຍ ໂຫຼດໄວ້. ມັນຊິມ່ວນຢູ່ບໍ່ ໂຫຼດໄວ້ນະ? ຈັກແຫຼະ ເບິ່ງແຕ່ ໂອ້ຍເນາະ. ແຕ່ວ່າເຫັນໝູ່ຄູ່ຢາກມີ ແລ້ວກໍຢາກມີນຳ. ເຫັນໝູ່ຄູ່ໄດ້ເນາະ. ໂດຍ ໜຶ່ງ ສອງມາ ແລ້ວກໍມາເອົາ 1,000,000 ໃນນີ້ກໍລາວຢາກຫຼິ້ນ. ຄູ່ມື້ນີ້ເຮົາບໍ່ໄດ້ຫຼິ້ນເລີຍໂທລະສັບ ລາວໝົດ ລາວຕະຫຼອດຫຼິ້ນ. ແບບເອົາໃຈລາວ ໃຫ້ເອົາຫຼານ. ໂດຍ. ຄັນບໍ່ມີໂທລະສັບລາວຢາກເມືອ. ກໍວ່າບໍ່ເປັນຫຍັງດອກ ຂ້ອຍກໍຕື່ມໃຫ້ລ້ານໜຶ່ງ. ຕ້ອງເອົາຫຼານກ່ອນ. ຢາກໄດ້ໂທລະສັບລາວກໍໄດ້ເນາະ. ໂດຍ. ມາເອົາຫຼານໃຫ້. ແຕ່ວ່າຢາກເມືອແລ້ວເນາະ. ອັນນີ້ມັນຍາກເລີຍ ເວລາຊິໄປຫັ້ນໄປນີ້ ອັນວ່າ ໂດຍ ມີຜູ້ເອົາເນາະ. ໂດຍ. ເອົາຖ້າເວລາໄປເອົາເຫື່ອເອົາແຮງນະ ພີ່ນ້ອງເອີຍ. ໂດຍ. ຫຼັກໆກະໄປເອົາເຫື່ອເອົາແຮງກັນນີ້ເນາະ. ໂດຍ. ສົ່ງແຮງກັນເພິ່ນວ່າ. ຊັ້ນກະມັນບໍ່ມີຜູ້ເອົາບາດນີ້. ໂດຍ. ຄືຊີ້ລະເນາະ ຊ່ວງນີ້ກະເລື່ອງຫ້ອງນ້ຳຫ້ອງໃນເນາະ. ໂດຍ. ຂຸດຕອກໆແຕກໆໄປກ່ອນ. ໂດຍ. ມື້ອື່ນກໍແລ້ວລະ. ໂດຍ ມື້ອື່ນຊິແລ້ວລະ. ລົງປະມານພຽງແອວນີ້ກໍໜ້າຈະໂອເຄແລ້ວ ເພາະວ່າມັນຕ້ອງເຮັດໂພຂຶ້ນຢູ່ເດ້. ໂດຍ. ຕ້ອງເຮັດໂພຂຶ້ນ. ເຮົາບໍ່ຕ້ອງເຮັດອັນວ່າແຈບຄັກຫັ້ນນະເນາະ. ໂດຍ. ເຮັດໃຫ້ມັນໂພຂຶ້ນ ໃຫ້ມັນໂພຂຶ້ນປະມານເຄິ່ງເນາະ. ໂດຍ ໂດຍ ໂດຍ. ຈັກໜ້ອຍໄປ ຈັກໜ້ອຍໄປ. ໂດຍ. ຜິງໄຟຕົ້ມໜໍ່ໄມ້ກ່ອນພີ່ນ້ອງເອີຍ. ເມຍບໍ່ຢູ່ແລ້ວ ເມຍ ລາວຂໍ 200,000 ຂ້ອຍວ່າ ອ້າວ ນ້ອງສາວ ອັນນັ້ນນ້ອງເຈົ້າແສນໜຶ່ງ ເຈົ້າແສນໜຶ່ງ. ໄປກໍໝົດຊື້ເກີບ. ຊື້ເກີບໄປເລີຍ. ໂດຍ. ກໍວ່າເອົາມາເງິນນັ້ນໃສ່ນ້ຳມັນ ໝົດແລ້ວ ອ້າວ ກໍວ່າ ແລ້ວຂໍເງິນຊື້ເກີບເນາະ. ໂດຍ. ເກີບຂາດເນາະ. ໂດຍ. ທຳມະດາແລ້ວພີ່ນ້ອງເອີຍ. ແຕ່ນ້ອງຫັ້ນກະດີແລ້ວ ຊື້ເກີບ ເຮົາໃຊ້ໜີ້ຄືນແລ້ວລາວ. ໂອ້ ຕົກໃຈບາບໂລດພີ່ນ້ອງເອີຍ. ໂດຍ. ມັນຍ້ອນແສງຈຳຈັກບາດນີ້ເນາະ. ໄດ້ຢູ່ ໄດ້ຢູ່ເນາະ. ຄິດວ່າເພິ່ນແບບຍ້ອນແສງນະພີ່ນ້ອງ ຢ້ານມັນມົວ. ໂດຍ. ເນາະ ພໍດີຮຸ່ງ. ໂອ້ຍ ຄວັນໄຟ ຄວັນໄຟ. ຫາກເຢັນຢູ່ມື້ນີ້ ຫາກແຕ່ບໍ່ມີລົມເນາະ. ໂດຍ. ທຳມະດາມື້ນີ້ ອາບນ້ຳກ່ອນ. ທຳມະດາວ່າຢູ່ນະ ຖ້າວ່າມັນໜາວແລ້ວມັນມີລົມນີ້ ແຮງໜາວພີ່ນ້ອງເອີຍ. ໂດຍ. ເຢັນເຂົ້າຮອດກະດູກເນາະ. ໂດຍ. ນອນຕອນຄືນນີ້ ນອນຂັດຕະໝາດໄດ້ບໍ່ບຸນ? ໂດຍ. ນອນຄົດແລ້ວກໍນອນຂັດຕະໝາດຊີ້ ມັນອຸ່ນເດ້. ໂດຍ. ແລ້ວກໍມືຊີ້ແຫຼະ. ໂດຍ. ມັນຊິອຸ່ນແດ່ພີ່ນ້ອງເອີຍ. ໂດຍ. ຜ້າກໍໜາຢູ່ ແຕ່ມັນເຢັນເນາະ. ໂດຍ. ຍາມມັນເນາະ ຖ້າວ່າຍາມຮ້ອນນີ້ເປີດແອເລັ່ງຊ່ຳໃດກໍ ໂອ້ຍ ພີ່ນ້ອງເອີຍ ຮ້ອນ. ໂດຍ. ປານຫຍັງ. ຍາມເຢັນບໍ່ເປີດກະໜາວ ບໍ່ໄດ້ເປີດຫຍັງເລີຍເນາະ. ໂດຍ. ເປີດແຕ່ຕົວດູດອາກາດ ເພາະມັນດູດອາກາດອອກຫັ້ນນະ. ໂດຍ. ແຕ່ວ່າມັນກໍເຢັນຄືເກົ່າ ໜາວສະແງດສະແງດເນາະ. ໂດຍ. ເຢັນເຂົ້າ ເຢັນເນາະ. ກຳນັ້ນກະຕຸ້ມຜ້າອັນກິ້ງເຂົ້າຄັກໆວະ. ໂດຍ. ກິ້ງຜ້າເຂົ້າແລ້ວກໍນອນບາດນີ້. ເອົາ ມື້ອື່ນນີ້ກະເດີນທາງແລ້ວພີ່ນ້ອງເອີຍເນາະ. ໂດຍ. ເດີນທາງກ່ອນ ຈັກພຸ້ນນະ 4-5 ມື້ ຈັ່ງຊິມາໃໝ່. ໂດຍ. 5-6 ມື້ພຸ້ນແຫຼະ ດົນເຕີບຢູ່ດອກພີ່ນ້ອງເອີຍເນາະ. ໂດຍ. ບາດນີ້ກໍເຫຼືອແຕ່ຫ້ອງນ້ຳຫັ້ນນະ ທາງນີ້ກໍໄດ້. ໂດຍ. ແລ້ວກະອັນແຫຼະ ເພີ່ມເຕີມກັນເລື່ອງລົດເນາະ. ໂດຍ. ຖ້າມີມາກະ FC ເພິ່ນກໍ ໂອ້ ເນາະ ຖືວ່າຢາກໃຫ້ໄດ້ຢູ່ພີ່ນ້ອງເອີຍ ເຫັນດີນຳ. ໂດຍ. ເພາະວ່າລົດຮ້າງພີ່ນ້ອງເອີຍ ລົດມູນລົດມັງເນາະກໍໄດ້. ຄຳວ່າໄດ້ໃໝ່ກະ ຄັນນີ້ກະໃຜໃຊ້ ຖ້າວ່າຄືເຮົາໄດ້ມີຄັນໃໝ່ນີ້ ໃຜຊິໃຊ້ ຖ້າວ່າແປງນະ? ເອົາໄວ້ແປງລະ ແປງແລ້ວກະພໍຢາກໃຊ້ກໍໃຊ້. ເວລາໄປຫຼິ້ນໄປຫຍັງ. ແລ້ວກະເຮົາໄປລົດໃໝ່ ຄັນມີຄັນໃໝ່. ຄັນໃໝ່ຕ້ອງຮັກສາດີ. ໂດຍ. ແຕ່ວ່າແປງກະຊິເບິ່ງກ່ອນແຫຼະ ແປງ. ເບິ່ງກ່ອນເນາະ. ໂດຍ. ວ່າຊິແປງ ແປງວ່າຊິມີຢູ່ ຄັນວ່າແປງລົດນີ້ກໍຊື້ໂທລະສັບໃຫ້ນ້ອງກໍດົນພຸ້ນລະຊື້. ຈັ່ງກົນມັນພໍກ່ອນຈັ່ງຊື້. ກົນມັນພໍຊິໃຫ້ຈັກເທົ່າໃດ ປະມານລ້ານປາຍ 2 ລ້ານ. ເບິ່ງກ່ອນເນາະ. ໂດຍ ແຕ່ວ່າເອົາແຮງເມື່ອຍ. ໂອ້ຍ ຄວັນລະບາດນີ້ພີ່ນ້ອງເອີຍ ຄວັນກຸ້ມໆເນາະ ພື້ນ. ໄດ້ແປງແລ້ວ ຄັນໄດ້ແປງເທື່ອໜ້າກໍ ຄັນອ້າຍມີວຽກຫຍັງກໍໄປໄດ້. ເທື່ອກໍເອົາໄວ້ເຮືອນເຮົາ ເທື່ອກໍເອົາໄວ້ເຮືອນພໍ່. ມັນເປັນລົດມູນຢູ່ແລ້ວເນາະ. ໂດຍ. ເປັນລົດມູນ ອ້າຍກໍຢາກໃຊ້ ຄັນໂຕນັ້ນ ຄັນໂຕອ້າຍຂ້ອຍຜູ້ທີສອງຫັ້ນຂັບ ແບບຄັນໂຕນັ້ນ ຄັນພໍ່ເຖົ້າເຈົ້າ ພໍ່ເຖົ້າລາວຊື້ໃຫ້. ອ້າຍຜູ້ອັນເມຍລາວປະນີ້ ເມຍລາວກັບມາອີກແລ້ວບໍ່ ຫຼືວ່າຍັງເລີຍ? ຍັງເລີຍ ບໍ່ເຫັນ. ບໍ່ໄດ້ຕິດຕໍ່ມາເລີຍບໍ່? ໂດຍ. ດຽວນີ້ແຕ່ເມຍລາວປະຫັ້ນປະມານຈັກເດືອນ? ສາມ ສີ່ ປະມານສາມນີ້ ປະມານ 3 ເດືອນເນາະ. ຄັນຊິປະແລ້ວກໍປະມານຍັງ 2 ເດືອນນີ້ແຫຼະໝົດ. ເຂົາ ອັນນັ້ນເຂົາວ່າ 5 ເດືອນເດ້. ຄັນ 5 ເດືອນກັບຄືນນະ ບໍ່ໄດ້ແຕ່ງຫຍັງ. ວິດ 5 ເດືອນຫັ້ນ ຄັນກັບຄືນແຕ່ງແຫຼະ ແຕ່ງໃໝ່ແຫຼະ. ໂດຍ ຄັນຍັງບໍ່ຮອດແລ້ວກໍກັບຄືນແລ້ວ ບໍ່ໄດ້ແຕ່ງຫຍັງ. ລາວບໍ່ກັບເລີຍລະ. ລາວບໍ່ກັບເລີຍ. ຄັນກັບ ກັບແລ້ວເນາະ. ໂດຍ ແຕ່ເຫິງນະ. ຕອນນີ້ລາວກໍລ້ຽງລູກ ມີແຕ່ແມ່ໄດ້ລ້ຽງຊ່ອຍເນາະ. ໂດຍ. ລາວກໍໄປຫາຮັບຈ້າງບໍ່? ພໍໄດ້ ໂດຍ ຊື້ນົມ. ໂດຍ ໄປຫາຮັບຈ້າງ ໄປແກ່ກ້ວຍຫວຽດ. ໄດ້ເທື່ອລະ 60 ແສນໜຶ່ງ ແລ້ວກໍຈົ່ງໄວ້. ແລ້ວກໍບ່າວລາວມາມອບອັນນັ້ນ ນົມມື້ນັ້ນ ແລ້ວກໍລາວກິນຈົນຮອດມື້ນີ້ ປັດຈຸບັນນີ້ແຫຼະ. ລາວກິນແບບປະຢັດນີ້. ລູກລາວຍັງນ້ອຍຢູ່ ກິນນົມຢູ່ເນາະ. ໂດຍ ຕິລະ ນົມຝຸ່ນລະຫວາ? ແມ່ນ. ນົມຊົງ ນົມຊົງ. ແລະກິນນົມເດັກນ້ອຍຮູ້ຢູ່ດອກ ກິນຫຼາຍພີ່ນ້ອງ ໂດຍ ເນາະ. ລູກບ່າວບຸນກໍ ໂອ້ ກິນເກັ່ງຂະໜາດພີ່ນ້ອງ. ໃຄແນ່ຊ່ວງນີ້ກິນເຂົ້າຢູ່ ຊ່ວງຫວ່າງໜຶ່ງ ໂອ້ ເຂົ້າບໍ່ກິນເລີຍ ປາໂດ ພີ່ນ້ອງ. ໂດຍ ກິນແຕ່ນົມ ກິນຫຼາຍຂະໜາດ. ນົມມັນຍັງແພງ ດຽວນີ້ແກັດໜຶ່ງ 480,000 ລະ. ໂອ້ ໂດຍ ແພງ ແພງຂະໜາດນີ້ 480,000 ຫຼື 380,000 ລືມແລ້ວບໍ່ນີ້ ໜ້າຈະ 380,000 ນີ້ແຫຼະ ປະມານນີ້ເນາະ. ໂດຍ. ແກັດໜຶ່ງເດ້ ແກັດ ມັນເປັນນົມກ່ອງ. ໂດຍ ແພງ ແພງຂຶ້ນໄປມື້ໜ້າ. ໂດຍ. ນັ້ນແຫຼະ ຍັງບໍ່ໄດ້ໂທເມືອນະ ມື້ນີ້ຈັກໜ້ອຍພຸ້ນແຫຼະພີ່ນ້ອງເນາະ ເຂົ້າຫ້ອງເຂົ້າຫໍພຸ້ນແຫຼະ. ໂດຍ. ຈັກໜ້ອຍ ຄວັນ ເພິ່ນອາບນ້ຳບໍ່ມື້ນີ້? ອາບແລ້ວມື້ນີ້. ອາບແລ້ວ? ຍັງ ຍັງຢູ່ ແຕ່ວ່າຊິອາບແລ້ວມື້ນີ້. ໂອ້ ວ່າບໍ່ໄດ້ດອກ. ວານນີ້ກໍອາບ. ໃຄຢູ່ ມັນມີລົມກໍອາບສະບາຍຢູ່ດອກ. ໂດຍ. ມັນມີລົມມັນຂີ້ຄ້ານອາບພີ່ນ້ອງ. ໂດຍ. ມີລົມມັນເຢັນເດ້ ອັນນີ້ອາບແລ້ວກໍມາຜິງ ນັ່ງຜິງໄຟຫຼິ້ນນີ້ແຫຼະນີ້ເນາະ. ໂດຍ. ມື້ອື່ນນະລາວມາຕອນເຊົ້າບໍ່ເມຍເຈົ້າ? ປະມານທ່ຽງ. ເຮົາມາເອົາຄືເກົ່າ. ມື້ອື່ນກໍຄືຊິຢືມລົດເອື້ອຍຄອນ ເອື້ອຍອອນໄປ. ໄປຮັບເນາະ. ໂດຍ. ຄິດວ່າຄັນນີ້ຂີ່ໄດ້ແລ້ວຊິເນາະ ສຽງຫຍັງ? ເຂົາຈູດຫຍັງ? ເຂົາຈູດສວນ ຈູດສວນຈູດໄຮ່ເນາະ ຕອນແລງ. ໂດຍ. ຄວັນກຸ້ມໆຢູ່ ກໍຈູດແບບຢ້ານມັນຫົກ ແລ້ວຄັນມັນຫົກແລ້ວເຂົາໄປປະລະເບີດແລ້ວ. ລຳບາກແລ້ວ ໂດຍ ຍ່າງໄປເນາະ ຢຽບຂອງກັນປຶດຕະພືແລ້ວແຖວນີ້. ໂດຍ. ລະເບີດນີ້ສ່ວນຫຼາຍເພິ່ນຊິມັກວາງຕອນຄືນກັບຕອນເຊົ້າ ຕອນ ມັນມືດເດ້. ໂດຍ ຕອນຄືນກັບຕອນເຊົ້າ ເພາະວ່າຕອນເວັນນີ້ຍັງໄປໄກຢູ່. ໂດຍ. ຕອນເຊົ້ານີ້ມັນຍັງຄົນບໍ່ເຫັນເນາະ ໄປນັ່ງໃສກະ ໂດຍ. ປ່ອຍອອກຕອນໃດກໍໄດ້ຕອນນັ້ນ. ໂດຍ. ສະໄໝ ປ່ອຍແລ້ວກໍແລ້ວ. ປ່ອຍແລ້ວກໍແລ່ນໜີແລ້ວລະບາດ. ໂດຍ. ໂອ້ ສະໄໝ ກາງຄືນເຂົາບໍ່ເຫັນ. ຊ່ວງປ້າບຸນຍັງບໍ່ມີຫ້ອງນ້ຳກໍແລ່ນລົງແຕ່ທົ່ງນາເນາະ. ໂດຍ. ແລ່ນລົງແຕ່ເຊົ້າໄດ໋. ໂດຍ. ໄປຊ່ວຍກໍບໍ່ໄດ້ໄດ໋. ໂດຍ. ຢ້ານຄົນເຫັນເດ້ ເອົາບໍ່ໄດ້ ເພື່ອຊິໄປຮອດອັນ ຈົນຊິຕາຍພີ່ນ້ອງ ຈົນຊິແຕກ. ໂອ້ ບໍ່ມີຫ້ອງນ້ຳລຳບາກ ຍອມຮັບເລີຍ ເວລາເຈັບທ້ອງແຮງນີ້. ເວລາເຈັບທ້ອງຫັ້ນ ສອງສາມເທື່ອພຸ້ນແຫຼະໄປ. ເຈັບທ້ອງແຮງ ໂອ້ ລຳບາກ ບໍ່ມີຫ້ອງນ້ຳເນາະ. ຫ້ອງນ້ຳມັນສຳຄັນ ໂດຍທີ່ວ່າເວລາເຮົາເຈັບທ້ອງເຈັບໄສ້ ພີ່ນ້ອງເອີຍ. ໂດຍ. ເນາະ ອັນນີ້ມີມັນກໍສະບາຍ ລົງມາກໍຈຶກເຂົ້າໂລດເນາະ. ໂດຍ. ອີກຢ່າງນ້ຳໃນກໍມີແລ້ວ ແລ້ວກໍເປີດຈ້າເບິ່ງໂລດ ພີ່ນ້ອງເອີຍ. ໂດຍ. ມື້ອື່ນເຊົ້າຂຸດກໍແລ້ວແຫຼະ ດິນມັນອ່ອນຢູ່ເນາະ. ໂດຍ. ດິນມັນບໍ່ໄດ້ແຂງເດ້ ເປັນດິນແດງເນາະ. ໂດຍ. ທາງພື້ນມັນ ທາງເທິງມັນນີ້ເປັນດິນໂຕນີ້ ແຕ່ວ່າທາງລຸ່ມບັດເປັນດິນແດງ. ໂດຍ. ທາງເທິງນີ້ເປັນດິນຄ້າຍໆປູກບໍ່ງາມ ດິນໂຕນີ້ ໂດຍ ເນາະ ແຕ່ວ່າທາງພື້ນມັນນີ້ສີແດງໆ. ໂດຍ. ຊິເປັນດິນງາມຢູ່. ໂອ້ຍ ຄວັນລະບາດເດ້ພີ່ນ້ອງເອີຍເນາະ ແສບຫູແສບຕາແທ້ບາດນີ້. ອັນນີ້ຈຶ່ງວ່າເພິ່ນຖ້າໃຫ້ເຈົ້າຄືໃຫ້ບໍ່ຈັກ ຮະ ອັນນີ້ນະ ອັນເຕັນນີ້ ບໍ່ແມ່ນຕິເນາະ? ໂດຍ. ບໍ່ຖ້າເຮັດ ເພິ່ນຊິມາເອົາເອງເພິ່ນແຫຼະເນາະ ແຕ່ວ່າສອງມື້ນີ້ແຫຼະເນາະ. ໂດຍ. ເອົາ ເປົ່າ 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 ເປົ່າຟືນເປົ່າໄຟ ຕົ້ມໜໍ່ໄມ້ກ່ອນ ກຳລັງເປັນນ້ຳລາຍ ໂອ້ ນີ້ອ່ອນແຊບພີ່ນ້ອງເອີຍ ຊ່ຳນີ້ນະ. ໂດຍ. ຈ້ຳແຈ່ວອັນນັ້ນ ຈ້ຳແຈ່ວເນາະ. ໂດຍ. ຈ້ຳແຈ່ວບາບ້ຳ. ໂດຍ. ກຸ້ງຕ້ອງລອງ. ບໍ່ເຄີຍກິນແຫຼະແຈ່ວປາບ້ຳ. ບ່າວບຸນກໍບໍ່ເຄີຍກິນ ໜ້າຈະເຄີຍເທື່ອໜຶ່ງ. ມັນຄ້າຍໆໝາກອີ່ຫຍັງກໍເຮົາ ສຳລັບເຮົາມັນບໍ່ມັກອັນໝາກອັນເພິ່ນໃສ່ນະ ມັນຂິວ. ໂດຍ. ເຮົາບໍ່ເຄີຍກິນເດ້ ເຮົາບໍ່ເຄີຍກິນນະ ມັນຂິວສຳລັບເຮົາ. ໂດຍ. ແຕ່ຜູ້ມັກກໍແຊບ. ໂດຍ. ສ່ວນໂຕບໍ່ມັກຫັ້ນນະ ບໍ່ມັກກິນໝາກອັນນັ້ນນະ ຈັກໝາກອີ່ຫຍັງເພິ່ນເອີ້ນ ເພິ່ນໃສ່ ມັນຊິຂິວໆ. ເອົາ ເອົາ ເຂົ້າກັນນີ້ເປັນເຂົ້າອັນວ່າໜຶ້ງມື້ວານນີ້ເນາະ ໜຶ້ງຫຼາຍເດ້ພີ່ນ້ອງເອີຍ ເຕັມເນາະ. ເອົາໄວ້ໃສ? ໄວ້ ໄວ້ຢູ່ເຮືອນໃຫຍ່. ເອົາ ໂອ້ຍ ຄວັນໄດ້ເຈືອງເລີຍເນາະ. ໂດຍ. ຄວັນກຸກກົວ ຢູ່ຜູ້ດຽວລາວມື້ນີ້ ເຝົ້າໝໍ້ໜໍ່ໄມ້. ໂດຍ. ນອນຄືນທີສອງ ບັດເມຍບໍ່ຢູ່ບາດນີ້ເນາະ. ໂດຍ. ນອນຜູ້ດຽວຊ້ຳບາດນີ້ ສາມຄືນພຸ້ນໃດ໋. ມື້ອື່ນກໍຍັງເອົາຂຶ້ນບໍ່ໄດ້ເດ້ນີ້ ອັນເຄື່ອງເຈົ້າຢູ່ນີ້ເນາະ. ໂດຍ. ຍັງ ຕ້ອງມື້ຮືແມ່ນບໍ່? ໂດຍ ມື້ຮືພຸ້ນແຫຼະ. ວັນຈັນເນາະ. ໂດຍ. ຊິເອົາຂຶ້ນໄດ້ ຄະລຳເພິ່ນວ່າ ມີແຕ່ແນວຄະລຳນະພີ່ນ້ອງເອີຍ ຢູ່ພີ້ນະ ຫຼາຍຢ່າງເນາະ. ໂດຍ. ແນວຮີດຄອງເພິ່ນນີ້ ໂອ້ຍ ຍອມຮັບເລີຍເນາະ. ນີ້ແຫຼະ ໄປຊະເນາະ ບ່າວບຸນຊິອອກກັນໄດ້ ລົມມາແລ້ວບັດນີ້. ໂດຍ. ເຢັນຈ່ອຍໆເນາະ. ໂດຍ. ຈັ່ງໃດກໍຈັ່ງພໍ້ກັນໃໝ່ມື້ອື່ນ. ໂດຍ. ເດີນທາງເນາະ. ສະບາຍດີ. ໂດຍ ໂດຍ ມື້ອື່ນມາເບິ່ງເພິ່ນຂຸດຫ້ອງນ້ຳຫ້ອງໃນແຫຼະ. ໂດຍ. ທາງບໍ່ຊຽງກໍຊິສັ່ງອຸປະກອນມາເນາະ. ໂດຍ. ມື້ນີ້ລາວສັ່ງແລ້ວບໍ່? ສັ່ງແລ້ວ ແຕ່ວ່າຄ່ຳລາວສົ່ງບໍ່ໄດ້. ໃຜສະມານ ອ້າຍເຈົ້າບໍ່? ອ້າຍ. ແມ່ນບໍ່? ໂດຍ. ອ້າຍຜູ້ອັນເມຍປ້າອັນບໍ່? ໂດຍ. ອໍ ລົດຄັນນີ້ບໍ່ຂີ່ນະ? ໂດຍ. ໂອ້ ເນາະ. ຫາກະມາແຕ່ວຽກເນາະ ໄປກໍໄດ້ ລົດສູ່ວຽກສູ່ງານ ລົດລຳນີ້ນະພີ່ນ້ອງເອີຍ. ຮຸ່ງນະ ຢູ່ເທິງພຸ້ນ ຮຸ່ງສະຫວ່າງສະໄຫວຢູ່ເນາະ ຄັກຢູ່ພີ່ນ້ອງເອີຍເນາະ. ມີອີກດອກໜຶ່ງໃສ່ທາງນັ້ນ ແຍ່ທາງພຸ້ນອີກເນາະ. ໂອ້ ຄັກນີ້ ເປີດຮຸ່ງໄປເລີຍເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ລ່ຳລາເລີຍເດີພີ່ນ້ອງເນາະ. ພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເດີ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ ໄປ.